ຮ້ອຍເນາະ ຖືວ່າບໍ່ຮອດຄ່ຳນະມື້ນີ້ເນາະ ແລ້ວ ແລ້ວແມ່ນລຸຍຕົວນີ້ຕໍ່ເລີຍ. ໂດຍ. ໂອ້ ບານພັບຫຍັງກໍມາແລ້ວເນາະ. ໂອ້ ເຖິງ ລຸຍບານປະຕູແລ້ວມື້ ແລ້ວບໍ່ມື້ດຽວ? ມື້ນີ້ແລ້ວສະເພາະຝາ. ອັນມື້ອື່ນນີ້ແລ້ວບໍ່ບານປະຕູ? ໂອ້ ບໍ່ແລ້ວ ປະມານ 3 ມື້ພຸ້ນ. 3 ມື້ບໍ່? ໂດຍ. ອໍ. ອັນຂະໜາດປ້າເປະ. ໂດຍ ໂດຍ ປະມານ 3 ມື້ເນາະ. ຢຸດເລີຍ. ໂອ້ ເຮັດຕະຫຼອດເລີຍ. ໂດຍ. ຕາບໍ່ເຫັນກໍຍັງເຮັດສະບິງແລ້ວ. ອັນນີ້ແລ້ວແລ້ວບໍ່ນີ້ນະ? ແລ້ວ. ແລ້ວແລ້ວນີ້ເນາະ. ເອົາໄປ 50 50. ອັນ 50. ໂຕ ຈວດຈ້າດດີສະບາດນີ້ພີ່ນ້ອງເອີຍເນາະ. ທາງນີ້ກໍແລ້ວແລ້ວ ທາງນີ້ກໍແລ້ວແລ້ວພີ່ນ້ອງເອີຍເນາະ. ອໍ ໂຕ ເນາະ ເອົາ ຖືວ່າຊິແລ້ວແລ້ວທາງນັ້ນກໍໄດ້ເນາະ. ໄມ້ຊະລານີ້ສົງໄສຊິເຫຼືອຢູ່ເດີພີ່ນ້ອງເອີຍ ຊິເຫຼືອປະມານຫ້າຕັບພຸ້ນບໍ່ຈັກ ເບິ່ງລັກສະນະພີ່ນ້ອງເອີຍເນາະ. ສັ່ງມາ 120 ແຜ່ນເນາະ. ກໍໜ້າຈະເຫຼືອພີ່ນ້ອງເອີຍເນາະ ຍັງເຫຼືອຢູ່ໜຶ່ງ ຫ້າ ຫົກ ເຈັດເນາະ ເຈັດຕັບຕອນນີ້. ແຕ່ວ່າເບິ່ງເທິງໆ ຄືເພິ່ນຄືໃສ່ຊິແລ້ວແລ້ວພີ່ນ້ອງເນາະ ເຫຼືອແຕ່ທາງນັ້ນໜ້ອຍດຽວ. ເອົາ ເຫຼືອກໍບໍ່ເປັນຫຍັງເນາະ ເອົາໄວ້ເພື່ອມີຢ່າງອື່ນເຮັດເນາະ. ເອົາໄວ້ກ່ອນພີ່ນ້ອງເອີຍ ບໍ່ແນ່ບໍ່ນອນເນາະ ເພື່ອມີຫຍັງເພີ່ມເຕີມອີກ ມັນເຫຼືອດີກວ່າບໍ່ພໍເນາະ. ເພາະວ່າຊ່ວງເຮືອນມັນກະບໍ່ທໍ່ກັນຄືວ່ານະພີ່ນ້ອງເອີຍເນາະ. ຊ່ວງເຮືອນມັນຊິຕ່ຳກວ່າ ຫຼືວ່າສູງກວ່າເນາະ ແຕ່ລະຫຼັງ ບາງເທື່ອມັນກະປະເມີນຜິດພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາ ມື້ນີ້ກໍມາອັບເດດເບິ່ງທາງຊ່າງເພິ່ນໃສ່ຝາໄມ້ເຊື້ອລາເນາະ. ຖືວ່າໃກ້ຊິແລ້ວເສັດສົມບູນແລ້ວ ເຫຼືອອີກດ້ານດຽວເນາະ ມັນກະເສັດສົມບູນແລ້ວພີ່ນ້ອງເອີຍ. ແຕ່ມາມື້ນີ້ເປັນຊົງງຽບໆເຫງົາໆ ມອງຫາປີ້ງປາກໍຄືບໍ່ເຫັນເນາະ ມື້ນີ້ພີ່ນ້ອງເອີຍເນາະ. ກະປະຕູບໍ່ຢູ່ເນາະ ບໍ່ເຫັນໄປໃສເບິດເດ້ມື້ນີ້ພີ່ນ້ອງເອີຍເນາະ. ໄປຫາຢາມຫ້ຽວ ຢາມອັນປູປາໜ້າໜຽວແລ້ວບໍ່ເນາະ. ເອົາ ດຽວຈັ່ງໃດກະພາພໍ່ແມ່ພີ່ນ້ອງຊົມນຳກັນອີກຄັ້ງໜຶ່ງພີ່ນ້ອງເອີຍເນາະ. ໂອ້ ສວຍງາມຂະໜາດບາດນີ້ເນາະ. ໄມ້ເຊື້ອລົງຊະລາກໍໃສ່ຊິແລ້ວແລ້ວທາງນີ້ເນາະ. ຖືວ່າແລ້ວເບິດແລ້ວເນາະ. ເອົາ ດຽວເຮົາຂຶ້ນເບິ່ງທາງເທິງນຳກັນກ່ອນເນາະ ເປັນຈັ່ງໃດ. ດຽວເຮົາຈັ່ງມາຍ່າງເບິ່ງຮອບໆເນາະ. ເອົາ ຊັ້ນກໍຍ່າງເບິ່ງຮອບໆເຮືອນກ່ອນຈັ່ງຂຶ້ນພີ່ນ້ອງເອີຍ. ເນາະ ຮຽບຮ້ອຍທາງນີ້ ສວຍງາມແລ້ວເນາະ. ໂອ້ ໂອ້ ງາມ ງາມ ຖືວ່າເສັດສົມບູນແບບເນາະ. ເບິ່ງທາງນີ້ປາດນີ້ ນີ້ ແລ້ວແລ້ວ. ໂອເຄເນາະ ເບິ່ງກ່ອນ ໄມ້ຊະລາເຫຼືອຈັກຕັບພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ເຫຼືອຢູ່ເຈັດຕອນນີ້. ຈັ່ງໃດ ໂອ້ ເບິ່ງ ຂຶ້ນເບິ່ງກ່ອນເນາະ ເບິ່ງເທິງໆກ່ອນ. ອຶບ ຮອດໃສແລ້ວຊ່າງ ຮອດໃສແລ້ວ. ຊິແລ້ວແລ້ວບໍ່? ສະບາຍດີເດີຊ່າງເດີ. ຊິແລ້ວແລ້ວນີ້ເນາະ. ແລ້ວແລ້ວມື້ນີ້ ສຳເລັດແລ້ວມື້ນີ້ ສຳເລັດເນາະມື້ນີ້ເນາະ. ເລັ່ງມືແລ້ວມື້ນີ້ ສຳເລັດ. ໂອ້ ໂອ້ ຍັງເຫຼືອແຕ່ອັນຊ່ວງສັ້ນໆໜຶ່ງເນາະ. ໂດຍ ຍັງເປັນວົງອີກ. ເຮີ້ຍ ຍັງທັນໄດ້ອັດບໍ່? ໂດຍ. ໂອ້ ຍັງເຫຼືອແຕ່ນັ້ນເນາະ. ໂດຍ ບໍ່ຫຼາຍດອກ. ໄມ້ຊະລາເຮົານີ້ຊິເຫຼືອຢູ່ດອກເນາະ. ເຫຼືອຢູ່. ຄິດວ່າເຫຼືອປະມານຈັກຕັບ? ປະມານສອງສາມຕັບເນາະ. ຕອນນີ້ຍັງເຫຼືອຢູ່ຂ້າງລ່າງເຈັດຕັບເນາະ ເຫຼືອຢູ່ເຈັດຕັບ. ມາໃສ່ພວກນີ້ ອັນນີ້ກໍຕັດໄດ້ແລ້ວເນາະ ຕັດໃສ່ ຕັດໃສ່ ລຽງ ລຽງ ລຽງຂຶ້ນໄປເລີຍ. ອັນນີ້ມັນເປັນຊ່ວງສັ້ນຢູ່ເນາະ ແຜ່ນໜຶ່ງກໍໄດ້ ແຜ່ນໜຶ່ງກໍໄດ້ຫຼາຍ ຫຼາຍທ່ອນເຕີບເນາະ. ຮຽບຮ້ອຍເນາະ ຖືວ່າບໍ່ຮອດຄ່ຳນະມື້ນີ້ເນາະ. ແລ້ວ ແລ້ວແມ່ນລຸຍຕົວນີ້ຕໍ່ເລີຍ. ໂດຍ ໂອ້ ບານພັບຫຍັງກໍມາແລ້ວເນາະ. ບໍ່ເຖິງ ລຸຍບານປະຕູແລ້ວມື້ ແລ້ວບໍ່ມື້ດຽວ? ມື້ນີ້ແລ້ວສະເພາະຝາ. ອັນມື້ອື່ນນີ້ແລ້ວບໍ່ບານປະຕູ? ໂອ້ຍ ບໍ່ແລ້ວດອກ ປະມານສາມມື້ພຸ້ນ. ສາມມື້ບໍ່? ໂດຍ ອໍ ອັນຂະໜາດປ້າເປະ ໂດຍ ໂດຍ ປະມານສາມມື້ເນາະ. ແມ່ນກໍນີ້ ສາມມື້ແມ່ນແລ້ວລາວວ່າບານປະຕູ ແຕ່ວ່າອັນນີ້ນັ້ນຊິແລ້ວມື້ນີ້. ເນາະ ນີ້ໃສ່ປັບ ປັບນີ້ກໍມາໃສ່ຕົວນີ້ກັນແລ້ວບາດນີ້ເນາະ. ແລ້ວກໍມາໃສ່ຕົວນີ້ບາດນີ້ ອັດທວນຕົວນີ້ ອັດຕົວນີ້ກໍບໍ່ຫຼາຍເນາະ ອັນນີ້ປະມານສີ່ແຜ່ນເນາະ ອັດຕົວນີ້ກໍໄດ້ ເຕັມທີ່ປະມານສີ່ແຜ່ນ ທວນຕົວນີ້ ແລ້ວກໍຈົບມື້ນີ້ເນາະ ປິດຈັອບມື້ນີ້ເລີຍ. ອັນນີ້ແລ້ວແຕ່ວານນີ້ຈັກບໍ່? ແລ້ວເຊົ້ານີ້ ແລ້ວເຊົ້ານີ້ບໍ່? ໂດຍ ອໍ ນີ້ແລ້ວແຕ່ວານ ອັນນີ້ເດ້ ອັນນີ້ເຊົ້ານີ້ເນາະ. ຕົວນີ້ມັນໄວຢູ່ແລ້ວຕົວນີ້ເນາະ. ມັນໄວຢູ່ຕົວນີ້ ເພາະວ່າເຮົາຕັດຊົ່ວດຽວ ຊົ່ວດຽວໃສ່ເລີຍເນາະ ມັນໄວແດ່ຕົວນີ້. ມັນບໍ່ໄດ້ແຫກຫຍັງເດ້. ສວຍງາມແລ້ວບາດນີ້ພີ່ນ້ອງເອີຍເນາະ. ກາງມຸ້ງນອນນີ້ກໍສະບາຍບາດນີ້. ແຕ່ວ່າກາງມຸ້ງລຽງແຖວກັນນອນນີ້ບໍ່ຕ້ອງຢ້ານຝົນ ບໍ່ຕ້ອງຢ້ານຮົ່ວບາດນີ້ ສວຍງາມເນາະ. ພັກກິນເຂົ້າແລ້ວບໍ່ຊ່າງ? ກິນແລ້ວ ກິນແລ້ວເນາະ. ໂດຍ ເຄື່ອງດື່ມຫຍັງກໍໄດ້ກິນນະພີ່ນ້ອງເອີຍ. ທາງບໍ່ຈັນເຂົ້າມາແລ້ວເນາະ. ໂດຍ ເອົາແລ້ວ 150 ແລ້ວ ແລ້ວ 150 ແລ້ວ ແລ້ວແລ້ວເນາະ. ໂຈ ລິກິຕະໂຈ ມື້ນີ້ຊິໄດ້ເຂົ້າບານປະຕູເນາະ. ມື້ນີ້ຊິເລັ່ງຕົວນີ້ໃຫ້ແລ້ວກ່ອນລາວວ່າ ຕັດຝາໄມ້ຊະລາໃສ່ ແອດ ຈົບມື້ນີ້ພີ່ນ້ອງເອີຍ. ກໍບໍ່ມີຫຍັງຫຼາຍເນາະ. ແຕ່ໃສ່ຝານີ້ແມ່ນຈົບແລ້ວມື້ນີ້. ໄມ້ຊະລາກໍຊິເຫຼືອຢູ່ປະມານສາມທີສີ່ເນາະ ປະມານສາມສີ່ຕັບ ເພາະວ່າມັນຍັງຢູ່ເດ້ພີ່ນ້ອງເນາະ ຍັງອັດທວນຫັ້ນເນາະ. ເອົາ ລົງຫາທາງເຈົ້າຂອງເຮືອນກ່ອນ ຢູ່ໃສພີ່ນ້ອງເອີຍ ຄືບໍ່ເຫັນເນາະ. ໂອ້ຍ ບໍ່ແມ່ນໜີຕາມຜູ້ບ່າວຂຸດທອງແລ້ວບໍ່ເນາະ. ໂອ້ຍ ເອີບ ມາ ເລີ່ມທຳຄວາມສະອາດອີກແລ້ວເນາະ ເພິ່ນເລົາໄມ້ເລົາຕອກນີ້ ຄຸມຖ່ານໃສ່ເນາະ ຈູດໄປເລື້ອຍໆ. ເອົ້າ ຢູ່ນີ້ບໍ່ຊັ້ນ? ວ່າໜີອັນຕາມຜູ້ບ່າວຫຍັງ ຂຸດທອງລະ ຍັງຢູ່ບໍ່? ຮະ ສະບາຍດີ ສະບາຍດີເນາະ. ຄິດວ່າອັນນັ້ນໄປຕາມຜູ້ບ່າວອັນຫຍັງ ຂົນທອງເນາະ ຫາຂົນທອງຂາຍເດ້. ເປັນຈັ່ງໃດເນາະ ພໍ່ຕູ້ບໍ່ຢູ່ບໍ່? ໂດຍ ລາວໄປໃສ່ນັ້ນ ໄປໃສ່ຈັນ ໄປເລີຍ. ໂດຍ ເອົາ ລາວກໍໄປຕາເວັນແທ້ມື້ນີ້ບໍ່? ລາວໄປຂຸດອັນນັ້ນ ຂຸດຂີ້ດິນ ຂຸດຂີ້ດິນ. ໂດຍ ໄປແຕ່ເຊົ້າພຸ້ນຕິ? ໂດຍ ຫຼືວ່າຫາກໍໄປ? ໄປແຕ່ເຊົ້າກໍກັບ ແລ້ວກໍຫາກໍໄປອີກ ໄປລອບໃໝ່ອີກ. ໂດຍ ໄປສອງລອບມື້ນີ້. ໂດຍ ປສອງຖ້ຽວເລີຍ. ລາວໄດ້ບໍ່ວານນີ້? ບໍ່ໄດ້ຊ້ຳ ມື້ນີ້ຜິດຫວັງ. ໂດຍ. ປົກກະຕິນີ້ນັບເອົາມື້ລະໂຕແລ້ວເນາະ. ໂດຍ. ມື້ນີ້ບໍ່ໄດ້ ຜິດຫວັງພີ່ນ້ອງເອີຍເນາະ. ຄົນອັນນັ້ນ ຄົນເອົາ ຄົນລັກ. ໂດຍ. ເອົ້າ ຖືກແລ້ວກະເຂົາລັກ. ອໍ ຄົນລັກເອົາເນາະ. ໂດຍ. ເຮັດໄດ້ຊະ ເພິ່ນລັກ ເພິ່ນຢາກໄດ້ເນາະ ເພິ່ນກໍລັກ. ເນາະ ເນາະ ກໍຖືວ່າຊ່າງເພິ່ນຊິເລັ່ງໃຫ້ແລ້ວມື້ນີ້ເດ້ ມື້ນີ້. ອີກບໍ່ກີ່ມື້ກໍຫາເປັດຫາໄກ່ມາໄດ້ນີ້ເນາະ. ໂດຍ. ມີແລ້ວບໍ່ເປັດ ໝູ ປາ ກາ ໄກ່? ຫາໄດ້ນີ້ ຫາອັນນີ້ ເປັດໂຕເອັນໆນີ້ ເປັດໃຜນີ້? ຮະ? ເປັດເອື້ອຍ. ເອີ ຈັບຂັງໄວ້ໂລດນີ້ ເຊື່ອງໄວ້ກ່ອນເນາະ ຫາລັກຫາຂີ້ມຸຍເອົາລະບາດນີ້. ເອີ ອາຍະນອນຢູ່ເຮືອນຫຼັງນັ້ນບໍ່ ຜູ້ດຽວລາວນະ? ໂດຍ. ໂອ້ ລາວນອນຢູ່ຫັ້ນ? ໂດຍ. ໂອ້ ລາວນອນຜູ້ດຽວລາວບໍ່? ໂດຍ. ອໍ ເອີ ເຮີ້ຍ ທາງ ໂອ້ ພີ່ເນາະ ທາງຂຶ້ນແລ້ວເນາະ. ໂດຍ. ລາວຢູ່ຫັ້ນແຕ່ດົນແລ້ວບໍ່? ອາຍະນີ້ເປັນອາຍະໃຜ? ອາຍະ ຮະ ອັນນັ້ນທາງພໍ່. ເປັນແມ່ຂອງພໍ່ບໍ່ ຫຼືວ່າແນວໃດ? ໂດຍ. ແມ່ຂອງພໍ່ນີ້ນະ? ໂດຍ. ອໍ ເອີ ອັນນີ້ເປັນແມ່ຂອງພໍ່ເນາະ ອາຍະທີ່ວ່າລາວມາຫຼິ້ນເລື້ອຍໆ ແລ້ວກະ ຫາ ຍັງຮູ້ຈັກ ຍັງໄດ້ຍິນຢູ່ ເອີ້ນກິນເຂົ້າອີກ ໄປຫາລາວໄປ ໄປ ຍ່າງໄປຫາລາວໄປ ເອີ ລາວກິນເຂົ້າຢູ່ ພີ່ນ້ອງເອີຍ ເອີ້ນກິນເຂົ້າເດີລາວວ່າ ເບິ່ງໄປຖາມເບິ່ງອາຍຸລາວກ່ອນ ລາວຈັກຢູ່ບໍ່ ພີ່ນ້ອງເອີຍ ເນາະ. ອັນນີ້ຄືແມ່ຂອງພໍ່ຕິ? ໂດຍ. ອໍ ລະຫູລາວກໍຍັງໄດ້ຍິນຢູ່ຕິ ລາວຈັ່ງເອີ້ນເຮົາກິນເຂົ້າ. ລາວເຫັນອັນນັ້ນ ລາວເຫັນບໍ່ບຸນມອງກໍລາວເອີ້ນ. ເອີ ແຕ່ວ່າຕາລາວຍັງດີຢູ່ເນາະ? ໂດຍ. ເລື່ອງຫູຕາລາວນີ້ຍັງທຳມະດາຢູ່. ອໍ ອັນນີ້ຄືບໍ່ໄດ້ແມ່ນເຮືອນຄົວບໍ່? ເປັນເຮືອນລາວນອນ? ເຮືອນຄົວແຕ່ກ່ອນ ກະດຽວນີ້ເຂົາຂຶ້ນເຮືອນອັນນີ້ກະເລີຍໃຫ້ເຂົານອນ. ມັນຊິຫັກໄດ້ນີ້ກໍໄດ້ເນາະ. ເອີ ລາວກິນເຂົ້າກັບຫຍັງບໍ່ຍະ? ເຂົ້າ ກິນເຂົ້າ. ກິນເຂົ້າກັບຫຍັງຍະ? ກິນປາ ປາ ຫຼານເມຍ. ກິນປາຫຼານ. ເອີ ເຮັດແນວໃດອັນນີ້ນະ? ແກງບໍ່ນີ້ນະ? ຄືຫຍັງນີ້ນະ? ກິນ. ແກງບໍ່? ຮະ? ເອີ ບໍ່ຢ້ານກ້າງຕິດຄໍບໍ່? ມີຢູ່ບໍ່ແຂ້ວນະ? ແຂ້ວມີຢູ່ບໍ່? ນີ້ເບິ່ງເດ້. ບໍ່ ແຂ້ວ ແຂ້ວ ນີ້ແຂ້ວ. ໝົດແລ້ວ. ເບິດແລ້ວ. ກິນແນວໃດຊະ? ຫຍ້ຳແນວໃດນີ້ນະ? ບໍ່ມີຫຍ້ຳຊ້ຳ. ເອີ ຫຍ້ຳເດີ. ເອີ ກິນປານີ້ເນາະ. ເບິ່ງເຂົ້ານີ້. ໂດຍ ກິນເນາະ. ກິນເຂົ້າເຈົ້າ ກໍກິນເຂົ້າໜຽວ. ໂອ້ ກິນເຂົ້າໜຽວກິນຍາກເນາະ. ຕ້ອງຢາກກິນເຂົ້າເຈົ້າເນາະ. ບໍ່ຕິແລ້ວ ບໍ່ມີແຂ້ວເນາະ. ເພື່ອຊິຫຍ້ຳໄດ້ຄຳໜຶ່ງ. ຈ້າ ຈ້າ ຈ້າເນາະ. ແມ່ຈ້າ ຈ້າເນາະ. ໂອ້ ໃຜເຮັດໃຫ້ລາວກິນນີ້? ລາວເຮັດເອງ. ເຮັດເອງອີກ? ໂດຍ. ໂອ້ ເນາະ. ບໍ່ພໍເລີຍ. ໂດຍ. ພໍໄງ. ນີ້ລະລູກ ລູກ ອັນພໍ່ຂອງເພິ່ນນີ້ກໍລູກເຈົ້າເນາະ? ນີ້ກໍຫຼານ. ອໍ ພໍ່ເພິ່ນນີ້ລູກເຈົ້າເນາະ? ອໍ ຫຼາຍ ຫົກ ລູກຫັ້ນບໍ່? ຕາຍຜູ້ໜຶ່ງ. ຕາຍຜູ້ໜຶ່ງ ຍັງເຫຼືອສີ່ ຫົກ ຍັງສີ່ຄົນ ຜູ້ຍິງ ຜູ້ຍິງ ຜູ້ຊາຍ ຜູ້ຊາຍຍັງສີ່ ຕາຍຜູ້ໜຶ່ງ ລະເປັນອັນນັ້ນ. ຊາຍຍັງສີ່ ຕາຍຜູ້ໜຶ່ງ ທັງ ມັນຫ້າ ຜູ້ຍິງ ຍັງເຫຼືອຫ້າ ເຫຼືອຜູ້ຍິງ ຜູ້ຍິງຜູ້ໜຶ່ງ ເຫຼືອຜູ້ຍິງຜູ້ໜຶ່ງເນາະ. ຊາຍນະ ສີ່ ຊາຍສີ່ ຕາຍຜູ້ໜຶ່ງ ຕາຍຜູ້ໜຶ່ງ ຍັງສີ່. ຈ້າ. ຕະບັດດຶໂດຍຜູ້ຍິງນະ. ຫຍ້ຳ ຫຍ້ຳຍາກເນາະ ບໍ່ມີແຂ້ວເນາະ. ຕ້ອງເປັນເຂົ້າຫຸງເນາະ. ຫຍ້ຳບໍ່ມີ ມີ ເອີ ໂອ້ ບໍ່ມີແຂ້ວເດ້ ຕ້ອງເຂົ້າຫຸງເອົາເນາະ. ບໍ່ມີເຂົ້າເຈົ້າບໍ່? ເຂົ້າເຈົ້າໄດ້ກິນ ເບິດລະ. ບໍ່ມີ ບໍ່ມີບໍ່? ລາວບໍ່ມີ. ມີຢູ່ ແຕ່ເຂົາບໍ່ໄດ້ໃຫ້. ແມ່ເຮັດ ໂດຍ ຍັງດີແລ້ວ ລາວຍັງເຫັນກ້າງປານີ້ເນາະ. ກິນ ກິນ ເອີ ເຫັນກ້າງປາພໍໄດ້ຫຍ້ຳໄດ້ຢູ່ລາວກໍໄດ້ເນາະ ແຕ່ວ່າກໍກິນຍາກແດ່ ບໍ່ມີແຂ້ວ ເຂົ້າໜຽວລາວວ່າ. ເຮັດກິນເອງເລີຍຕິຍະ? ເຮັດກິນເອງເລີຍ. ໂອ້ ແກງປາ ກິນມື້ໜຶ່ງຈັກເທື່ອນີ້? ກິນເຂົ້າມື້ໜຶ່ງຈັກເທື່ອ? ຮະ? ກິນເທື່ອນີ້ແລ້ວໄປກິນອີກຈັກຕອນໃດບາດນີ້? ກິນເລື້ອຍຢູ່ບໍ່ເຂົ້ານີ້? ຮະ? ບໍ່ໝົດ ບໍ່ໝົດຊ້ຳ. ຍັງ ເຂົ້າຕິບໜຶ່ງກໍບໍ່ໝົດ. ອັນນີ້ກໍບໍ່ເບິດດອກນີ້ເນາະ. ໂດຍ. ມັນອັນວ່າກິນຜູ້ດຽວເນາະ ຜູ້ເຖົ້າເນາະ. ກິນມາແລ້ວ. ອາຍຸຈັກປີແລ້ວ ອາຍຸນະ? ຈັກຢູ່ບໍ່ອາຍຸນະ? ຮະ? ລາວບໍ່ໄດ້ຍິນບໍ່? ໂດຍ ລາວຫູໜວກ. ອາຍະ ອາຍຸຈັກປີແລ້ວ? ແຊະອາຍຸເໝີຍ. ຮະ? ແຊະອາຍຸເໝີຍ. ໂອ້ຍ ຫຼາຍອາຍຸ. ຮອດບໍ່ 90? ໄຕຕີຕາຕາດ. ຮະ? ໄຕນາຢູ່ເຮັດທາງນີ້ ທາງຂະໜູນນີ້. ເຮັດທາງຂະໜູນ. ແຕ່ທັນໄດ້ເຮັດ. ໄປແກ້ວເຮັດ. ແຕ່ແກ້ວເຮັດ. ທາງຂະໜູນ. ຕັ້ງແຕ່ທາງເຮັດ ເພິ່ນເຮັດຕຳອິດຕຳບໍ່? ຫຼາຍ. ໄປຕອນພະລັງ. ຕັ້ງແຕ່ຕອນພະລັງ. ເພິ່ນຖິ້ມລະເບີດນັ້ນບໍ່? ຕອນຖິ້ມລະເບີດແມ່ຕູ້ຢູ່ໃສນະ? ເຈົ້າໜີໄປໃສຕອນເພິ່ນຖິ້ມລະເບີດ? ບັກແມ່ຕາລະບໍ່ເຮັດ. ໜີຢູ່ພູ. ໂດຍ. ເບິ່ງເຈົ້າມືດ. ມືດເນາະ ບໍ່ເຫັນ. ຄືເຫັນໄກຢູ່ ຈະເຮົາຢູ່ພຸ້ນຍັງເຫັນຢູ່ກີ້ນີ້. ຕາຍບໍ່ຕາຍ. ຢ້ານຕາຍຈິ ລຳບາກ. ໂດຍ ລຳບາກເນາະ. ນ້ຳຫຍັງນັ້ນນະ? ຮະ? ນ້ຳຫຍັງນີ້ນະ? ນ້ຳເຂົາກິນ. ນ້ຳຫຍັງ? ນ້ຳກິນບໍ່? ໂດຍ. ນ້ຳກິນຫຍັງຄືສີແດງ? ອັນນັ້ນ ຮາກອັນນັ້ນ. ຮາກໄມ້? ໂດຍ. ອໍ ຕົ້ມຮາກໄມ້ກິນ. ຈ້າແມ່ຈ້າ. ຈ້າແລ້ວ ຈ້າໂດຍແລ້ວເນາະ. ໂອ້ ໜຶ້ງເຂົ້າກໍໜຶ້ງເອງໄດ້ບໍ່? ລາວໜຶ້ງເອງໄດ້ບໍ່ນີ້? ແນ່ ບໍ່ແຍະ ບໍ່ເກະຈ້າ. ຢູ່ນັ້ນ ເຂົາເຈົ້າໃຫ້. ອໍ ເລື່ອງໜຶ້ງເຂົ້ານີ້ເພິ່ນໜຶ້ງມາເປັນຕິບໜຶ່ງ. ໂດຍ. ແຕ່ວ່າແນວຢູ່ແນວກິນນີ້ລາວເຮັດເອງລາວ. ໂດຍ ລາວເຮັດ ຢູ່ຜູ້ດຽວ ນອນຜູ້ດຽວ ຕາຍຜູ້ດຽວ. ຕາຍລູກບໍ່ເຮັດ. ໂອ້ ເປັນຈັ່ງໃດຄືຢູ່ຜູ້ດຽວ? ລູກນອນຢູ່ ຕາຍກໍບໍ່ເຫັນ. ລູກນອນຢູ່ເທິງ ກໍວ່າແມ່ຕາຍກໍບໍ່ເຫັນ ຈັ່ງຊີ້ບໍ່? ເນາະ. ຫຼານລາວບໍ່ເຫັນ ລູກລາວບໍ່ເຫັນ ຕາຍຜູ້ດຽວ. ຕາຍລາວບໍ່ເຫັນ ຕາຍແລ້ວແລ້ວ. ໂດຍ. ໂອ້ ໂອ້ ອາຍະຄືເວົ້າລາວເກັ່ງແທ້. ຮະ ເຄີຍໄປຢູ່ໃສມານີ້ນະ? ແຕ່ເກົ່າຊ່ຳນີ້ນະ ເວົ້າລາວບໍ່ຢາກໄດ້ເດ້ເນາະ. ເນາະ ບັດນີ້ບ່ອນລາວເຮັດຢູ່ເຮັດກິນນີ້ເນາະ. ໂດຍ. ແຕ່ວ່າເຂົ້ານີ້ລາວບໍ່ໄດ້ໜຶ້ງ. ໂດຍ. ເນາະ ມີແຕ່ວ່າເຮັດຢູ່ເຮັດກິນເອງ ນອນຢູ່ນີ້ ນອນຜູ້ດຽວຕາຍຜູ້ດຽວແລ້ວ. ເຄື່ອງອັນນີ້. ຮະ ໂດຍ ເພິ່ນເອົາມາໄວ້ນີ້ເນາະ. ໂດຍ. ຍາມນອນກໍກາງມຸ້ງລົງພໍເນາະ. ເຄື່ອງອະໄລໝົດນີ້. ເນາະ ເອົາ ກິນເຂົ້າອີ່ມແລ້ວລະກັນ ກິນ ກໍເບິ່ງຈ້ອງຢູ່ເດີຈູ ດະກາງກລົກ. ກິນອີ່ມແລ້ວໄປໃສ ນອນບໍ່ບັດນີ້? ນອນບັດນີ້ເນາະ. ແລະ ກິນອີ່ມແລ້ວກໍນອນບັດນີ້ເນາະ. ຕອນຄືນລາວກໍໄຕ້ໄຟຢູ່ບໍ່ນີ້? ໄຕ້. ຕາບໍ່ເຫັນ ມາເຮັດສະວິງ. ຕາບໍ່ເຫັນຍັງເຮັດສະວິງຢູ່. ລາວເຮັດອັນນີ້ຄູ່ມື້. ເຮັດຊິໄດ້ເງິນ ເຮັດອັນນີ້ຄູ່ມື້ ໄດ້ເງິນ. ເຮັດຂາຍບໍ່? ໃສອັນເຮັດແລ້ວນະເປັນຈັ່ງໃດ? ມີຢູ່ບໍ່ໂຕເຮັດແລ້ວນະ? ແລະ ມີຕາເມືອມເຈີ. ຮະ? ມີຕາເມືອມເຈີແຫຼະ ອະນວກມີຕາເມືອມເຈີ. ໃສ? ອັນນັ້ນຍິງ. ໂຕລາວເຮັດແລ້ວອັນໃດ? ໂດຍ. ໂອ້ ເອົາໄວ້ຫັ້ນ. ໂດຍ. ອັນນີ້ໂຕເຮັດແລ້ວເນາະ. ໂດຍ. ໂອ້ ເອົາເຮັດຂາຍນີ້ນະ. ໄປ ລາວເຮັດຄູ່ມື້ບໍ່ໄດ້ຢຸດເລີຍ. ໂອ້ ເຮັດຕະຫຼອດເລີຍ. ໂດຍ. ຕາບໍ່ເຫັນກໍຍັງເຮັດສະວິງແລ້ວ. ອັນນີ້ແລ້ວແລ້ວບໍ່ນີ້ນະ? ແລ້ວ ແລ້ວແລ້ວນີ້ເນາະ. ເອົາໄປ 50 50. ອັນ 50. ນານໃດ. ໂອ້ ເຫິງເລີຍເພື່ອຊິຂາດນີ້. ບັດນີ້ເຮັດແລ້ວ ແລ້ວໃຜໄປຂາຍໃຫ້ນີ້? ໃຜໄປຂາຍໃຫ້ນີ້ນະ? ໃຜຊິໄປຂາຍລາວ? 40 ກໍໄດ້ 50 ກໍໄດ້. ລູກໄປຂາຍ. ໄປຂາຍຢູ່ໃສນີ້ນະ? ຂາຍແຖວອັນນັ້ນ ບາງເທື່ອເຂົາໄປຢູ່ມະກອງ ແລ້ວກໍຖືໄປ. ຂາຍອັນ 40 50 ລາວກໍຕ້ອງຊື້ອັນນີ້ອີກເດ້ເນາະ. ໂດຍ ອັນນີ້ເຮັດເອງ. ຮະ? ເອົາອັນນັ້ນ. ເອົາຫຍັງເຮັດນະ? ເອົາບ່າວເຮັດ ເອົາເຊືອກອັນນັ້ນ ເອົາເຊືອກນີ້ ກະເປົານີ້. ໂດຍ ແລ້ວກໍສັ້ນເອົາ. ອໍ ຢ້ານຕົວນີ້ເຂົາຊື້. ເອົາຕົວນີ້ ຕົວນີ້ລາວບໍ່ໄດ້ຊື້. ໂດຍ ລາວເຊັນເອົາ. ເຊັນເອົາຕົວນີ້ເນາະ ເປັນກະເປົາ ພັນ ພັນ ພັນເນາະ. ໂດຍ. ອໍ ອັນນັ້ນກໍແມ່ນແລ້ວຫວາ? ແມ່ນ. ອໍ ພັນເອົາເບິ່ງ ອັນນີ້ເປັນເສັ້ນ ອັນໃນກະເປົາ. ໂດຍ. ອໍ ແລ້ວລາວພັນ ພັນແລ້ວເຮັດໃຫ້ມັນເປັນເສັ້ນມ້ວນໆ ແລ້ວກໍສານ ບັດນີ້ຖັກເນາະ. ໂດຍ. ນີ້ແຫຼະ ລາວມາແປຮູບ ນີ້ເຮັດ ຢາງອັນນີ້. ຕົວນີ້ນະຢາງເນາະ. ແຕ່ຕົວນີ້ເປັນກະເປົາ ອັນວ່າກະສອບເນາະ ລາວມາພັນເອົາ ລາວດຶງ ດຶງ ດຶງເອົາເນາະ. ຢາງ. ນີ້ແຫຼະ ເຮັດ ເຖົ້າແລ້ວກໍບໍ່ຢູ່ຊື່ໆເນາະ. ບໍ່ໄດ້ຄ້ຽວໝາກເດ້ ສູບແຕ່ກອກລະຫວາ? ເອົາໄວ້. ຄ້ຽວໝາກບໍ່ໄດ້ດອກເນາະ. ເນາະ ເບິ່ງໆ ຊິຫາເງິນໃຫ້ລາວຊື້ຂະໜົມກິນກ່ອນນີ້. ກິນໄດ້ 10 ບໍ່? ຂາຍໝົດເຈີ. ກິນໄດ້ບໍ່ຂະໜົມນີ້? ເອົາໄປ. ຮະ? ມີຈາເຕະໄກ່. ຮະ? ກິນໄດ້ບໍ່ຂະໜົມ? ເອົາເງິນນີ້ ຊື້ຂະໜົມເດີ. ນີ້ ຊື້ຂະໜົມ ຊື້ຂະໜົມ. ກິນບໍ່ຂະໜົມນະ? ເຄີຍກິນຢູ່ບໍ່? ລາວເຄີຍຢູ່. ເອົາໄວ້ ເອົາໄວ້ລາວຕິດໂຕ. ຜູ້ເຖົ້າເພິ່ນຫາບໍ່ໄດ້ພີ່ນ້ອງເອີຍ. ແນວນີ້ແຫຼະ ຂະໜາດຫາບໍ່ໄດ້ ເພິ່ນຍັງຢາກຫານີ້ 10 10 20 ນີ້ ເງິນມັນຫາຍາກພີ່ນ້ອງເອີຍເນາະ. ຫາສະດວກເດ້. ເຖົ້າແລ້ວເນາະ. ພື້ນນີ້ນະ ພື້ນລາວກໍຫາເອງບໍ່ ຫຼືວ່າໃຜຫາໃຫ້ລາວ? ເອົາເພິ່ນ ກັບມັນ ບໍ່ໄດ້ກູເພິ່ນສະດວກເດ້. ອໍ ອັນນີ້ໂຕອັນລາວສານແລ້ວເນາະ. ໂດຍ. ກະສອບໄດ້ນີ້ນະ ອັນລາວສານນີ້ ສານສະວິງຂາຍ. ອັນນີ້ສອນນະ. ບໍ່? ເທີນີ້ສອນ. ໂດຍ ສອນປາມາໃຫ້ຕູ້ກິນເນາະ ໃຫ້ຍະກິນ. ເວລາລົງເຮືອນນະໃຊ້ນີ້ບໍ່? ຮະ? ໄປ. ແມ່ນບໍ່? ແມ່ນບໍ່ນີ້? ເວລາລົງເຮືອນ ລາວລົງນ້ຳເຊກໍລາວຖືໄມ້ ລົງອາບນ້ຳຮອດເຊພຸ້ນນະ. ລາວໄປຊັກອັນນັ້ນ ໄປຊັກຜ້າຫົ່ມມື້ນັ້ນ. ລົງໄປຊັກຜ້າຫົ່ມຮອດເຊພຸ້ນ ບໍ່ຢ້ານຕົກເຊບໍ່? ອັນປາຍເມື່ອຕັງກະສະຕົວດາວ. ບໍ່ຢ້ານຕົກນ້ຳບໍ່? ຕົກນ້ຳເຊບໍ່? ເຈເປີກຽມ ຕຶກອັນໃດ. ລາວຢ້ານລົມກໍເລີຍລາວຖືໄມ້ນີ້. ໂດຍ ນີ້ນ້ຳຢູ່ນີ້ກໍມີຢູ່ ຄືລົງໄປຊັກນ້ຳເຊ ມັນງ່າຍຕິ. ມັນສະບາຍເນາະ ມັນສະອາດ ມັນສະບາຍ ມັນສະບາຍເນາະ ຊັກແລ້ວໄຫຼໄປເລີຍເນາະ. ແຕ່ວ່າຄົນເຖົ້ານີ້ຢ້ານໄຫຼໄປເລີຍ. ຄວັນເດ້ ໂອ້ຍ ຄວັນບາດນີ້ມັນລົມປິວມາພີ້ເນາະ. ໄປໆ ເຮົາ ໂອ້ຍ ຄວັນ. ອັນນີ້ສວນຜັກລາວບໍ່? ສວນຜັກໃຜນີ້ນະ? ສວນຜັກນ້າສາວ. ສວນມັນພຸ້ນເດ້ຊະ ຂອງໃຜນີ້? ຮະ? ອັນນີ້ກໍຂອງນ້າສາວ. ຄວັນ ຄວັນ ພີ່ນ້ອງເນາະ. ເອົາເນາະ ທາງຊ່າງເພິ່ນກໍບັນເລງເພງແລ້ວພີ່ນ້ອງເອີຍ ກຳລັງມ່ວນລາວວ່າ. ໄປໆ ຊະເນາະ ມີແຕ່ວ່າບ່າວບຸນກໍຊິອອກແລ້ວເນາະ ບັດນີ້ເດີ. ໂດຍ. ດຽວຈັ່ງໃດກໍພໍ້ກັນໃໝ່ພີ່ນ້ອງເອີຍເນາະ. ຊ່າງເພິ່ນກໍຊິແລ້ວແລ້ວເດ້. ໂອ້ ເລັ່ງມືມື້ນີ້ແລ້ວເພິ່ນວ່າເນາະ. ໂດຍ. ງາມບໍ່ບັດນີ້? ງາມ. ງາມເນາະ. ໂດຍ. ເອົາ ຜູ້ບ່າວຂາຍທອງ ຜູ້ບ່າວບໍ່ທອງມາຢູ່ນຳບັດນີ້ເນາະ. ເອີຍ ພີ່ນ້ອງເອີຍ ໄປ ຄວັນໄຟແລ້ວ ບ່າວບຸນກໍຊິອອກກ່ອນເດີ. ຢູ່ດີມີແຮງເນາະ. ມາຫຼິ້ນນຳອາຍະລາວພີ່ນ້ອງເອີຍ. ໄປ ສະບາຍດີ ສະບາຍດີ. ມາ ເຫັນອາຍະລາວກິນເຂົ້າກໍເລີຍແວະໄປຫາລາວ. ເຫັນຮຸ່ງຢູ່ລາວກໍເນາະ. ຄວັນ ອູດ ກະລຸກກົວໆຢູ່ນີ້. ໃຫ້ກວ່າອູດໜູພີ່ນ້ອງເອີຍ. ເອົາ ໄປໆ ຊ່າງ ດຽວພໍ້ກັນໃໝ່ເດີ. ໂດຍ ໂດຍ ໂດຍ. ໃກ້ຊິແລ້ວແລ້ວນີ້ເນາະ. ບໍ່ເຫິງບໍ່ນານພີ່ນ້ອງເອີຍ. ຍັງ ມື້ວ່າຟັງເບິ່ງມື້ອື່ນເນາະ ມື້ອື່ນ ມາຮອບໜ້າພຸ້ນເດີ ຈັ່ງຄຳວ່ານັ້ນກໍຈ່າຍເງິນເນາະ. ຮອບນີ້ເອົາໄວ້ກ່ອນ. ໄປໆ ຊະພີ່ນ້ອງເອີຍ ໄປໆ ຊະພີ່ນ້ອງເນາະ. ຈັ່ງໃດກໍລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ. ໄປເດີພີ່ນ້ອງເນາະ ສະບາຍດີພີ່ນ້ອງ ສວຍງາມເນາະ. ບາຍບາຍ ໄປ.